VVK ວີລັອກເກີ ເກີ ເກີ ເກີ. Hello Mom ເນາະ, ມື້ນີ້ເຮົາຊິມາເຮັດຄລິບ Q&A ເນາະ. Q&A ແມ່ນຫຍັງ? ແມ່ນທຸກຄົນຖາມເຮົາຕອບເນາະ, ເພາະວ່າເຮົາບໍ່ໄດ້ເຮັດຄລິບແບບນີ້ຈັກເທື່ອເລີຍເນາະ, ເພາະວ່າເຫັນເຮົາໂພສຄລິບແລ້ວເຫັນທຸກຄົນກໍສົນໃຈເນາະ ກ່ຽວກັບ Q&A ນີ້ເນາະ. ດຽວມື້ນີ້ເຮົາຊິມາເປີດ Q&A ໃຫ້ທຸກຄົນຮູ້ ໃຫ້ທຸກຄົນຫຼິ້ນນຳກັນເນາະ. ເອົ້າ ພໍດີວ່າ YouTube ຊ່ວງນີ້ກະໂອເຄຢູ່ເດ້ ຖືວ່າໂອເຄຢູ່ເນາະ ດີຢູ່ເນາະ. ມື້ນີ້ເຮົາຊິມາຕອບຄຳຖາມນີ້ເນາະ ຂອງອ້າຍນີ້ ລາວເວົ້າ ລາວວ່າ ຢາກໃຫ້ເລົ່າຄວາມເປັນມາຕັ້ງແຕ່ເດັກຮຽນຈົນມາປັດຈຸບັນຄ່ະ ຊອບຄລິບນ້ອງຄ່ະ ສະໜຸກດີໄມ່ຄຽດ Hello Mom ເນາະ. ຂອບໃຈເດີ ຂອບຄຸນຄັບ ຂອບໃຈທຸກຄົນເນາະ ຂອບໃຈອ້າຍລາວນຳເນາະ ທີ່ມັກເບິ່ງຄລິບເຮົາເນາະ. ກະຖ່າຍເປັນ ສ່ວນຫຼາຍຄອນເທັນເຮົາກະຊິເປັນຊີວິດປະຈຳວັນນີ້ແຫຼະ ໃນຊ່ອງເຮົາເນາະ. ກະມີຫຍັງມ່ວນເຮົາກະຖ່າຍໃຫ້ທຸກຄົນເບິ່ງ. ຄືມື້ນີ້ເຮົາກະຖ່າຍໃຫ້ທຸກຄົນຕອບຄຳຖາມນີ້ເນາະ. ທຸກຄົນໜ້າຈະຢາກຮູ້ເນາະວ່າ ອັນແຫ້ວ VVK ໝໍນີ້ຢູ່ຊື່ໆ ປະຫຼອດອອກມາແຕ່ທາງໃດເນາະ. ເອົ້າ ເຮົາຊິຕອບເນາະ. ເຮົານີ້ແລກໆເລີຍເນາະ ແລກໆເນາະ ກະຕ້ອງພໍ່ແມ່ເຈີກັນກ່ອນເນາະ ແລ້ວຈັ່ງມີເຮົາ ບໍ່ ຫຍອກເນາະ. ແລກໆກະເກີດ ເຮົານີ້ເກີດຢູ່ອັດຕະປື ພາກໃຕ້ຂອງລາວເນາະ. ອັດຕະປືເປັນພາກໃຕ້ຂອງລາວ ແລະ ທຸກຄົນໜ້າຈະຮູ້ເນາະ ແຂວງອັດຕະປື ຊິຕິດກັບຝັ່ງຫວຽດນາມເນາະ. ເຮົານີ້ເກີດຢູ່ຫັ້ນ ແລ້ວກະໃຫຍ່ຢູ່ຫັ້ນເລີຍ. ກະຊິເວົ້າກະສ່ຳຄົນລາວແຫຼະເນາະ ເວົ້າລາວຫຼາຍກວ່າເວົ້າຫວຽດອີກ. ແຕ່ວ່າເຮົາເວົ້າໄດ້ສອງພາສາເນາະ ຢູ່ເຮືອນ ແຕ່ກ່ອນຢູ່ເຮືອນກັບພໍ່ແມ່ກະຊິເວົ້າພາສາລາວ ເວົ້າພາສາຫວຽດເນາະ. ບັດຢູ່ກັບໝູ່ກະເວົ້າພາສາລາວເນາະ. ຄັນເວົ້າພາສາຫວຽດໝູ່ກະບໍ່ຮູ້ແຫຼະ ມີແຕ່ໝູ່ຄົນລາວເນາະ. ບາງຄົນຕອນຢູ່ຫວຽດເວົ້າ ຢູ່ຫວຽດກະເວົ້າຫວຽດນຳໝູ່ເນາະ ໝູ່ຄົນຫວຽດ. ຄັນໝູ່ຄົນລາວກະເວົ້າພາສາລາວເນາະ. ບັດນີ້ກັບອ້າຍເອື້ອຍນ້ອງໃນເຮືອນກະຊິເວົ້າພາສາປົນເນາະ. ບາງທີອ້າຍຖາມຫວຽດມາ ເຮົາກະຕອບລາວໄປ. ບາງທີອ້າຍຖາມລາວມາ ເຮົາກະຕອບຫວຽດໄປຊີ້ນະ. ອັນທັນເວີຊັນໃດກະຕອບເວີຊັນນັ້ນເນາະ ກະແບບສະບາຍໆເນາະ. ເອົາ ແລ້ວເນາະ ແລ້ວກະເລີ່ມຮຽນ. ຮຽນນີ້ເຮົາຮຽນ ປ.1 ອະນຸບານກະຮຽນຢູ່ລາວເລີຍເນາະ ກະເກີດມາກະຮຽນຢູ່ລາວເລີຍ ຢູ່ລາວ ປ.1 ຮອດຈົບ ມ.7 ຈົບ ມ.7 ເລີຍ. ຈົບ ມ.7 ກະຮຽນຢູ່ລາວເນາະ ມີແຕ່ໄປ ບາດນີ້ຫຼັງ ມ.7 ບາດນີ້ໄປຮຽນຢູ່ຫວຽດ ຢູ່ຫວຽດ ຮຽນຕໍ່ຢູ່ຫວຽດເນາະ ຫຼັງ ມ.7 ແລ້ວກະໄປຮຽນຕໍ່ຢູ່ຫວຽດ ແລ້ວກະຮຽນຮອດ ເຮົາຮຽນ ເຮົາເມືອຫວຽດເນາະ ເຮົາໄປຮຽນຢູ່ຫວຽດ ແມ່ນຮຽນ IT ຮຽນເທັກໂນໂລຢີ ແລະ IT ເນາະ ກ່ຽວກັບຄອມ. ແລກໆກະຄິດວ່າຮຽນ IT ເຮົາບໍ່ຮູ້ເດ້ ຈົບ ມ.7 ມານີ້ ໄປຮຽນຕໍ່ນີ້ ຄັ້ງແລກກະບໍ່ຮູ້ວ່າມັນເປັນຈັ່ງໃດ ແຕ່ວ່າໄປ IT ເຮົາກະຊິຄິດວ່າໄປຮອດນັ້ນຊິໄດ້ປະກອບຄອມບໍ່ ແປງນັ້ນແປງນີ້ເນາະ. ທີ່ຈິງມັນບໍ່ແມ່ນເນາະ IT ມັນຂຽນກ່ຽວກັບໂຄດ ມັນກະມີຫຼາຍສາຍໃຫ້ເລືອກ ແຕ່ວ່າໂຕທີ່ເຮົາຮຽນຖືແມ່ນໂຄດຫຍັງນີ້ແຫຼະ ກະພໍໄດ້ເນາະ ຮຽນພໍໄດ້ ກະບໍ່ໄດ້ເກັ່ງເລື່ອງໂຄດປານໃດ ແຕ່ວ່າກະພໍແທ້ໆໄປໄດ້ເນາະ. ຫຼັງຈາກນັ້ນຮອດປີ 3 ເນາະ ປີ 3 ເຮົາພັກແລ້ງ ພັກແລ້ງປີ 3 ກະພໍດີກັບລາວເນາະ ກັບລາວແລ້ວບັດນີ້ໂຄວິດ ໂຄວິດມາກັບຫວຽດບໍ່ໄດ້ ບໍ່ໄດ້ຮຽນເນາະ ເຂົາກະປິດໂຮງຮຽນ. ອ້າວ ຈຸດເລີ່ມຕົ້ນຂອງແຫ້ວ VVK ເນາະ ຕອນນັ້ນຍັງບໍ່ທັນແມ່ນແຫ້ວ VVK ເດ້ ຕອນນັ້ນຍັງແຫ້ວຊື່ໆເນາະ. ເອົ້າ ແລ້ວກະ ແລ້ວກະຢູ່ຊື່ໆຫັ້ນແຫຼະເນາະ ໂຄວິດບໍ່ຮູ້ຊິເຮັດຫຍັງເດ້ ກະໄປຫຼິ້ນແຖວບ້ານນະ. ບາດນີ້ກະມັກຮ້ອງເພງແດ່ ບາດນີ້ມັກຮ້ອງ ບາດນີ້ຄາຣາໂອເກະລາວມັນບໍ່ຄ່ອຍມີເພງລາວ ແຕ່ກ່ອນມີແຕ່ເພງໄທເນາະ ເພງໄທກະບໍ່ຄ່ອຍຫຼາຍກັນຕອນນັ້ນ ແຕ່ກະມີຫຼາຍກັນນະ ແຕ່ບາງເພງເນາະມັນກະບໍ່ມີ. ຫຼັງຈາກນັ້ນກະເລີ່ມສຶກສາ ຢາກຮູ້ຢາກເຮັດກ່ຽວກັບເພງ ບາດນີ້ລອງເບິ່ງ ບາດນີ້ກະຄືເຮົາເລົ່າທຸກຄົນແຫຼະ EP ກ່ອນວ່າເລີ່ມເຮັດເພງຈັ່ງໃດເນາະ ກະເລີ່ມເຮັດອັນນີ້ຈັ່ງໃດ. ຫຼັງຈາກນັ້ນກະເຮັດເພງອອກມາແຫຼະ ປ່ອຍອອກມາ ທຳອິດກະປ່ອຍເພງແລກ ເຮົາຈື່ວ່າໄດ້ 7000 ວິວ ໂຄດຫຼາຍເນາະ 7000 ວິວ ສຳລັບເຮົາຕອນນັ້ນໂຄດຫຼາຍເລີຍ. ແຕ່ດຽວນີ້ກະໂຄດຫຼາຍກັນເນາະ ດຽວນີ້ເຮັດຍາກຄືກັນເນາະ ດຽວນີ້ 1000 ວິວຍັງຍາກເນາະ ລ້ານວິວຍັງຍາກດຽວນີ້. ກະເຮັດເພງໄປນີ້ແຫຼະ ເຮັດໄປ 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 ແລ້ວບາດນີ້ບັງເອີນມື້ໜຶ່ງອ້າຍໂສກະແຊັດມາເນາະ ກະແຊັດມາ ແລ້ວກະຖາມເລື່ອງແບບ ແຊັດມາ ເພງມ່ວນຫຼາຍເດີ ຊີ້ ອັນມີໝູ່ຂອງນ້ອງລາວ ເປັນໝູ່ກັບບິກປ້ອມເນາະ ຊື່ສິນເນາະ ລາວເອົາເພງໃຫ້ເຮົາ ໃຫ້ອ້າຍໂສຟັງ ແລ້ວອ້າຍໂສກະມັກ ແລ້ວກະເລີຍຕິດຕໍ່ຫາ ແຊັດຫາວ່າຮັບແຕ່ງເພງບໍ່ ເຮົາກະເລີຍແຕ່ງເນາະ ພໍດີເພງພໍ່ແມ່ຖາມຫາ ເຮົາເອົາເນື້ອເລື່ອງໃຫ້ ແລ້ວກະແຕ່ງຮຸກ ແລ້ວກະເລີຍແຕ່ງ ແລ້ວກະເລີຍ ບາດນີ້ອ້າຍໂສລາວກະຊວນໄປວຽງ ຊວນໄປປາກເຊເນາະ ລາວສະຫຼອງເພງຢາກເປັນລູກເຂີຍແຫຼະ ຕອນນັ້ນກະເຈີກັນ ອັນນີ້ເຮົາເລົ່າຫຼາຍແລ້ວເນາະ ທຸກຄົນໜ້າຈະບໍ່ທັນ ບາງຄົນກະຮູ້ ບາງຄົນກະບໍ່ທັນຮູ້ເນາະ ກະໄປສະຫຼອງ ກະເຈີອ້າຍວິກຄັ້ງແລກກະຢູ່ຫັ້ນ ເຈີກູດເຈມກະຢູ່ຫັ້ນ. ຫຼັງຈາກນັ້ນເຮົາກະຄິດວ່າແຕ່ງເພງແລ້ວ ເຮັດເພງແລ້ວປຶບ ເຮົາກະຊິມາບ້ານຄືເກົ່າ ເຮັດຄືເກົ່າເຮົາເນາະ ແຕ່ວ່າສຸດທ້າຍກະ ລາວກະເລີຍຊວນຢູ່ນຳກັນບໍ່ ເຮັດຫຍັງ ຊ່ວງກັບບ້ານກະບໍ່ໄດ້ເຮັດຫຍັງ ກະຢູ່ນຳກັນເຮັດ ກະຢູ່ນຳກັນມາຮອດທຸກມື້ນີ້ເລີຍເນາະ. ກະນີ້ແຫຼະ ຄັນເລົ່າແບບຫຍໍ້ໆເນາະ ຄັນເລົ່າແບບບໍ່ຫຍໍ້ນີ້ມັນຊິຍາວເດ້. ແຕ່ວ່າຮຽນນີ້ເຮົາຮຽນຢູ່ລາວ ເກີດຢູ່ລາວເລີຍ ຮຽນຢູ່ລາວເນາະ ແລ້ວກະຢູ່ຫວຽດກະມີແຕ່ໄປຮຽນຕໍ່ເທົ່ານັ້ນເນາະ ຮຽນຕໍ່ຢູ່ດານັງເນາະ. ພາສາກະເວົ້າໄດ້ສອງພາສາ ແຕ່ຕອນນີ້ກະພາສາອັງກິດນຳເນາະ Hello mom ເນາະ I'm fine thank you and you ເນາະ ໄດ້ສະບາຍເນາະ ໄດ້ແຕ່ພວກຊີ້ເນາະ ບາງອັນກະ English ແຕ່ງເນາະ ກະຊິປະມານນີ້ເນາະ. ແຕ່ວ່າຕອນນີ້ມັນຍັງບໍ່ທັນມີຄຳຖາມຫຼາຍໃຫ້ເຮົາຕອບເນາະ. ດຽວເບິ່ງຄລິບກ່ອນ ຄລິບນີ້ກະບໍ່ທັນມີເນາະ ຄລິບໄປເຕະບານ. ດຽວເບິ່ງຄລິບອັນນີ້ກ່ອນ ຄລິບທີ່ເຮົາຖາມຕອນເຮົາເຮັດອັນນີ້ ທຸກຄົນຖາມຫຼາຍ. ໂອ້ເດ້ ຜູ້ແມວມຽວນີ້ເນາະ Hello mom ບ່າວແຫວເກັ່ງມາກ ຢາກຮູ້ວ່າເພງດັງໆທີ່ຜ່ານມາໃຜເປັນຄົນທຳດົນຕີ? ເພງດັງໆທີ່ຜ່ານມາກະຊິມີ ຄັນໃນຊ່ອງອ້າຍໂສກະຊິມີຕາເຈ້ກັບຈານເຕ້ເນາະ ຕາເຈ້ຊິເຮັດບີດກັບຈານເຕ້ ກະຊິມີໃນເຄຣດິດ ເຮົາເຮັດຫຼາຍເພງແຮງ ເຮົາຈົນບໍ່ຈື່ເນາະ. ສ່ວນຫຼາຍເຮົານີ້ ໃນຊ່ອງອ້າຍໂສນີ້ ເຮົາເຮັດແພງລູກ ແລ້ວກະໄລຊີຊັນເນາະ ໄລຊີຊັນລ່າສຸດຂອງອ້າຍໂສ ກະມີຊຸດໄລທີ່ອ້າຍໂສລາວປ່ອຍໄປກີ້ນີ້ເນາະ ກະຊິມີເຮົາເຮັດເບິດ. ແລ້ວກະພວກຢາກເປັນລູກເຂີຍຫຍັງກະເຈມເຮັດເນາະ ແພງອ້າຍກະຕາ ແມ່ນບໍ່ວະ ຈານເຕ້ ຫຼື ຕາເຈ້ ເຮົາກະບໍ່ຈື່ກັນເນາະ ດົນແຮງ. ບີດ ອໍ ບິກປ້ອມກັບຈານເຕ້ເນາະ ຈານເຕ້ເຮັດ. ພໍ່ແມ່ຖາມຫານີ້ຕາເຈ້ບໍ່ ແມ່ນບໍ່ວະ? ໂອ້ ກະຕາເຈ້ກັບຈານເຕ້ກັບເຈມເນາະ ສາມຄົນ ສາມຄົນລວມພະລັງກັນເນາະ. ເຮົານີ້ສ່ວນຫຼາຍເຮົາເຮັດໃຫ້ ເຮົານີ້ຊິເຮັດໃຫ້ ຊ່ອງອ້າຍໂສນີ້ເຮົາເຮັດໜ້ອຍເນາະ ມີແຕ່ແຕ່ງເພງພໍ່ແມ່ຖາມຫາແລ້ວກະແລ້ວເລີຍ. ສ່ວນຫຼາຍເຮົາຊິເຮັດໃຫ້ຍຸດສາລະວັນເນາະ ຍຸດສາລະວັນນີ້ເຮົາເຮັດຈັກເພງແລ້ວວະ? ຍຸດສາລະວັນເນາະ ສາລະວັນນີ້ເຮົາຊິເຮັດເພງ ຄົນບໍ່ຈື່ໜຶ່ງນີ້ ເພງນີ້ເນາະ ເພງນີ້ເຮົາເຮັດເນາະ ແລ້ວກະເພງສາລະວັນຂາຍຄຳແລກໄກ່ ເພງນີ້ເຮົາກະເຮັດເນາະ. ທຸກຄົນກະເຫັນນີ້ ຢູ່ໃນນີ້ ເຄຣດິດ ແລ້ວກະເພງໃນຊ່ອງຢູທູບເຮົາເຮັດກັບບໍ່ໄດ້ ເວີຊັນນ້ຳຝົນ ເພງນີ້ ຕອນນີ້ກະ 19 ລ້ານແລ້ວເນາະ. ໃນຊ່ອງຢູທູບທີ່ເຮົາເຮັດເພງນີ້ 19 ລ້ານ ແລ້ວກະສາລະວັນຂາຍຄຳແລກໄກ່ 28 ລ້ານ ແລ້ວກະຢືນໜຶ່ງ 6 ລ້ານເນາະ ແລ້ວກະຄົນບໍ່ຖືກຮັກ ເວີຊັນປຽໂນ ເຮົາເຮັດເນາະ. ແລ້ວກະໃນຊ່ອງອ້າຍເທ່ເນາະ ເທ່ຈຳປາສັກ ເຮົາກະເຮັດຄືກັນ ເຮົາກະເຮັດເພງ ມີເພງຄົນບໍ່ຖືກຮັກນີ້ ຄົນບໍ່ຖືກຮັກ ຕໍ່ໃຫ້ເປເບິດຕາກະບໍ່ຖືກໃຈເນາະ. ເພງນີ້ເຮົາກະເຮັດບີດ ແລ້ວກະເພງກ່ອນຟ້າທໍສີເນາະ ເພງນີ້ເຮົາກະເຮັດຄືກັນ ເຮັດສອງເພງແຫຼະ ໃນຊ່ອງອ້າຍເທ່ ໃນຊ່ອງອ້າຍເທ່ຫຼາຍເພງຢູ່ເດ້. ຊ່ອງອ້າຍເທ່ນີ້ ເພງນີ້ 11 ລ້ານເນາະ ກ່ອນຟ້າປ່ຽນສີ ຄົນບໍ່ຖືກຮັກ 19 ລ້ານ ແລ້ວກະໂຄເວີຂອງອ້າຍເທ່ ກ່ອນຟ້າສາງ ເຮົາກະເຮັດ ແລ້ວກະເພງຫຍັງອີກເນາະ ເພງຫຍັງອີກ ເບິ່ງກ່ອນ ຫຼາຍເພງແຮງເນາະ ບໍ່ຈື່. ແລ້ວກະເບິດເນາະ ປະມານນີ້. ເປັນເຈົ້າໄດ້ບໍ່ນີ້ ເຮົາກະເຮັດຫຼາຍເພງຢູ່. ແລ້ວຫຼັງຈາກນັ້ນກະຍັງຝັ່ງລາວ ເຮົາເຮັດບີດຊິມີຍຸດກັບອ້າຍເທ່ ເອົາໃຜອີກວະ ກັບ ປິກປ້ອມເນາະ ມາໄກໄດ້ພຽງເທົ່ານີ້ເນາະ ຫຼາຍເພງຢູ່ ປິກປ້ອມນີ້ຫຼາຍເພງແຮງເລີຍ ເບິດເນາະ. ແລ້ວກະຝັ່ງໄທບັດນີ້ ຝັ່ງໄທເຮົາກະເຮັດເນາະ ທຸກຄົນ FC ໄທໜ້າຈະຮູ້ຈັກແມນອາ ແມນອາເຮົາກະເຮັດເນາະ ແມນອາ ເອີຍ ລືມ ອ້າຍບິກ ຍັງອ້າຍບິກໃຫຍ່ເນາະ ເຮົາກະເຮັດນຳ ຮ້ອງນຳລາວ ເພງລ່າສຸດລາວປ່ອຍສອງເພງກະເຮົາເຮັດເນາະ. ແມນອາເຮົາກະເຮັດ ສົງການປີນີ້ຄົງບໍ່ໄດ້ບາຍແກ້ມເຈົ້າ ແລ້ວກະແມນອານີ້ເຮັດຫຼາຍເພງເດ້ ຫ້າຫົກເພງ ສາວເມືອງນະຄອນກະຫຼາຍເນາະ. ທຸກຄົນໜ້າຈະຮູ້ເນາະ ແມນອາ ບ້ານພີສາກົນຕອນນີ້ນັ້ນໜາວແລ້ວ ແລ້ວກະອີກຜູ້ໜຶ່ງ ບີດແບນ ທຸກຄົນກະໜ້າຈະຮູ້ ບີດແບນ ບີດແບນກະເຮັດເພງ ສ່ວນຫຼາຍເພງໂມ່ງເນາະ ເພງບີດແບນເຮົາເຮັດເພງໂມ່ງ ບີດແບນນີ້ສ່ວນຫຼາຍຈະເອົາເພງເປັນເພງໂມ່ງໃຫ້ເຮົາເຮັດ ນີ້ເພງນີ້ ຈະຢູ່ຈະເນາະ ເພງນີ້ໂມ່ງ ແລ້ວກະເພງນີ້ ຍິງລາແຕ່ກໍລະຍະຕູຈາເນາະ ເພງນີ້ກະ 7 ລ້ານ ແລ້ວກະເພງ ຈະນາໂຕເຈເຈນາຈາໂມ ເພງນີ້ກະ 1 ລ້ານ ຫຼາຍເນາະ ເຮັດຈົນບໍ່ຈື່ພຸ້ນລະ ຫຼາຍແຮງ. ກະໜ້າຈະຍັງມີອີກເນາະ ຄົນທີ່ເຮົາເຮັດເຮົາລືມເນາະ. ເອົ້າ ກະປະມານນີ້ເນາະທຸກຄົນເນາະ ຄລິບນີ້ກະຊິເປີດ Q&A ໄວ້ເນາະ ເປີດ Q&A ໄວ້ ເພາະວ່າເພື່ອ ດຽວບັດນີ້ເຮົາຊິປະໄວ້ປະມານພຸ້ນແຫຼະ ດຽວທຸກຄົນຢາກຖາມຫຍັງກະຖາມໄວ້ໃນຄອມເມັນນີ້ເນາະ ດຽວບັດນີ້ເຮົາຊິເຮັດອີກຄລິບໜຶ່ງມາຕອບຄອມເມັນໂດຍສະເພາະເນາະ. ພໍດີແຫຼະ ດຽວປະມານອີກທິດໜຶ່ງຊະ ອີກທິດໜຶ່ງເນາະ ເຮົາຊິມາຕອບທຸກຄົນ. ແຕ່ຕອນນີ້ກະ ຄລິບນີ້ກະຊິເປີດເປັນ Q&A ເຮົາກະຊິມາຕອບຄອມເມັນ ບາງຄົນກະຈະຖາມເນາະ ບາງ FC ກະຈະຖາມ. ໂອເຄ ປະມານນີ້ທຸກຄົນເນາະ ຄລິບກະບໍ່ມີຫຍັງຫຼາຍ ກະມີແຕ່ສ່ຳນີ້ເນາະທຸກຄົນເນາະ. ດຽວຄິດຄອນເທັນກ່ອນວ່າມີອີ່ຫຍັງມ່ວນຊິຖ່າຍໃຫ້ທຸກຄົນເບິ່ງ. ຢາກໄປຫາບິກປ້ອມຢູ່ ແຕ່ວ່າຖ້າຢູ່ເນາະ ຖ້າຈັງຫວະຢູ່ ບິກປ້ອມຍັງບໍ່ທັນວ່າງເນາະ. ໂອເຄ ເຈີກັນທຸກຄົນ ບາຍບາຍ. ຢ່າລືມນະທຸກຄົນເນາະ ກົດ Subscribe ແດ່ເນາະ ໃຜທີ່ບໍ່ທັນຕິດຕາມ. ບາຍບາຍ.